ສານໄລ່ສາມຂັດບີ. ເລີ່ມແລກເຮົາເອົາຕອກມາວາງເກົ້າເສັ້ນ, ເສັ້ນທີຫ້າເປັນເສັ້ນເຄິ່ງກາງ, ຈຸດເຄິ່ງກາງ. ເຮົາຍົກໜຶ່ງເຄິ່ງກາງເນາະ, ສອງຟາກຂ້າງເຮົາກໍຂ້າມສາມ. ເສັ້ນທີສອງເຮົາຍົກສາມ, ຍົກສາມເຄິ່ງກາງ, ຍົກສາມເຄິ່ງກາງ ແລ້ວກໍຂ້າມສາມ. ເສັ້ນທີສາມນີ້ເຮົາຍົກຫ້າ, ຍົກຫ້າເຄິ່ງກາງ. ເສັ້ນທີສີ່ນີ້ເຮົາເອົາເຄິ່ງກາງລົງໜຶ່ງເສັ້ນນະ, ທາງຂ້າງມັນກໍຂ້າມສາມ, ຂ້າມສາມ ລອດສາມ. ຝັ່ງນີ້ກໍຄືກັນ, ຝັ່ງນີ້ນີ້ເຮົາເອົາຂຶ້ນໜຶ່ງເສັ້ນແລ້ວເຄິ່ງກາງເປັນເສັ້ນຮ່ວມເນາະ, ແລະເສັ້ນຕໍ່ໄປນີ້ເຮົາກໍເອົາລົງສາມເສັ້ນ, ບໍ່ແມ່ນ ເອົາຂຶ້ນສາມເສັ້ນເນາະ, ບໍ່ແມ່ນເອົາລົງສາມເສັ້ນ ຂໍອະໄພ, ເອົາຂຶ້ນສາມເສັ້ນ ແລະເສັ້ນຕໍ່ໄປນີ້ກໍເອົາຂຶ້ນອີກຫ້າເສັ້ນ. ນີ້ໝາຍຄວາມວ່າເອົາຂຶ້ນໜຶ່ງ ເອົາຂຶ້ນສາມ ເອົາຂຶ້ນຫ້າ ແລ້ວບາດນີ້ເຮົາກໍຕ້ອງໄດ້ເອົາລົງໜຶ່ງເສັ້ນເຄິ່ງກາງ, ສອງຟາກຂ້າງກໍແມ່ນຂ້າມສາມ, ຂ້າມສາມ ລອດສາມ, ລົງໜຶ່ງເສັ້ນ ແລະເສັ້ນຕໍ່ໄປນີ້ກໍແມ່ນເອົາລົງສາມເສັ້ນເຄິ່ງກາງນັ້ນ, ສອງຟາກຂ້າງກໍແມ່ນຂ້າມສາມ. ລົງສາມເສັ້ນ. ເບື້ອງນີ້ກໍຄືກັນເນາະ, ເຮົາຈັດເຂົ້າ ເບື້ອງນີ້ກໍຄືກັນ. ເອົາລົງໜຶ່ງເສັ້ນ, ເອົາລົງສາມເສັ້ນ, ເອົາລົງຫ້າເສັ້ນ, ເອົາຂຶ້ນໜຶ່ງເສັ້ນ, ເອົາຂຶ້ນສາມເສັ້ນ, ເອົາຂຶ້ນຫ້າເສັ້ນ, ໃຫ້ເຮັດແບບນັ້ນໄປຕະຫຼອດເນາະ, ເຮັດແບບນັ້ນໄປຕະຫຼອດ. ແຕ່ລະຂ້າງຄືກັນເນາະ, ໝົດສີ່ຂ້າງສີ່ດ້ານ ເຮົາກໍສານແບບລາຍສາມ, ແຕ່ວ່າເຮົາໄດ້ຂັດບີເນາະ. ໝາຍຄວາມວ່າເຮົາເອົາ ຈາກທີ່ເຮົາເອົາລົງ ຈາກທີ່ເຮົາເອົາຂຶ້ນໜຶ່ງເສັ້ນເນາະ, ເລີ່ມແລກນີ້ເຮົາເອົາຂຶ້ນໜຶ່ງເສັ້ນ, ເອົາຂຶ້ນສອງເສັ້ນ, ບໍ່ແມ່ນເອົາຂຶ້ນສາມເສັ້ນ ແລ້ວກໍເອົາຂຶ້ນຫ້າເສັ້ນເນາະ, ເຄິ່ງກາງ ໝາຍຄວາມວ່າເປັນໂຕຄີກເນາະ. ຂຶ້ນໜຶ່ງເສັ້ນ ເອົາຂຶ້ນສອງເສັ້ນ, ບໍ່ແມ່ນເອົາຂຶ້ນສາມເສັ້ນ ແລ້ວກໍເອົາຂຶ້ນຫ້າເສັ້ນ, ບໍ່ຜິດຢູ່ເລື້ອຍເນາະ. ຫຼັງຈາກນີ້ເຮົາກໍເອົາລົງເນາະ, ລົງໜຶ່ງເສັ້ນເຄິ່ງກາງ, ເອົາລົງສາມເສັ້ນເຄິ່ງກາງ ແລ້ວກໍເອົາລົງຫ້າເສັ້ນເຄິ່ງກາງ. ນີ້ ເອົາລົງຫ້າເສັ້ນເຄິ່ງກາງ. ເບື້ອງນີ້ກໍຄືກັນ, ເອົາລົງຫ້າເສັ້ນເຄິ່ງກາງ. ແລ້ວເບື້ອງນີ້ເຮົາກໍມາສານໃຫ້ມັນອອກສະເໝີກັນເນາະ. ເຮົາເອົາລົງໜຶ່ງເສັ້ນເຄິ່ງກາງ ແລ້ວເອົາລົງສາມເສັ້ນເຄິ່ງກາງ. ຕອນນີ້ເຮົາຍັງແມ່ນເອົາລົງສາມເສັ້ນເຄິ່ງກາງເນາະ. ເບື້ອງນີ້ກໍຄືກັນ. ເຮົາຊິສານດ້ານໃດດ້ານໜຶ່ງໄປກ່ອນກໍໄດ້ເນາະ, ເຮົາຊິສານຂຶ້ນພ້ອມກັນກໍໄດ້, ພ້ອມກັນທັງສາມຂ້າງສີ່ຂ້າງກໍໄດ້. ໃຫ້ຈື່ວ່າລາຍສາມຂັດບີນີ້ອອກລັກສະນະນີ້ເນາະ, ໃຫ້ຈື່ແຕ່ວ່າເລີ່ມແລກເອົາລົງ ເລີ່ມແລກນີ້ເອົາຂຶ້ນເນາະ, ບໍ່ແມ່ນເອົາລົງ, ເອົາຂຶ້ນໜຶ່ງເສັ້ນ, ເອົາຂຶ້ນສາມເສັ້ນ ແລ້ວກໍເອົາຂຶ້ນຫ້າເສັ້ນ. ຕໍ່ໄປເອົາລົງໜຶ່ງເສັ້ນ, ເອົາລົງສາມເສັ້ນ, ເອົາລົງຫ້າເສັ້ນ. ອັນນີ້ເວົ້າຈຸດໃຈກາງມັນເດີ, ສອງຟາກຂ້າງນະເປັນລາຍສາມເນາະ. ຫຼັງຈາກຂຶ້ນໜຶ່ງ ຂຶ້ນສາມ ຂຶ້ນຫ້າແລ້ວ ກໍແມ່ນລົງໜຶ່ງ ລົງສາມ ລົງຫ້າ ຜັດປ່ຽນກັນໄປແບບນັ້ນ, ແຕ່ລະດ້ານເຮັດແບບນັ້ນ. ອັນນີ້ເປັນລາຍສາມຂັດບີ. ເລີ່ມງານທີ່ຕົງກາງເນາະ, ແຕ່ວ່າສານທາງກາງອອກ. ຖ້າວ່າຜູ້ເຂົ້າໃຈແລ້ວນີ້ ສານຂອບເຂົ້າມາກໍໄດ້, ຜູ້ຍັງບໍ່ທັນເຂົ້າໃຈຕ້ອງເລີ່ມຕົງກາງ ເພື່ອເຮົາຈື່ວ່າ ຍົກໜຶ່ງ ຍົກສາມ ຍົກຫ້າ ແລ້ວກໍເອົາລົງໜຶ່ງ ເອົາລົງສາມ ເອົາລົງຫ້າ ໃຫ້ເຮົາຈື່ແບບນັ້ນ ມັນຈຶ່ງຈື່ງ່າຍ. ແຕ່ລະດ້ານສານແບບນັ້ນຄືກັນໝົດ. ມັນຈະເປັນລາຍສາມຄັດ B ເນາະ. ລາຍສາມແບບນີ້ເພິ່ນມັກໃສ່ສານກົ້ນກະຕ່າກະໄດ້ເນາະ, ກົ້ນຂ້ອງກະໄດ້ ຫຼືສານໃສ່ຝາຕູ້ຕິບເຂົ້າກະໄດ້ເນາະ, ແຕ່ວ່າເພິ່ນນິຍົມໃສ່ຕາແຫຼວຫຼາຍກວ່າເນາະ, ຝາຕູ້ຕິບເຂົ້າ ສານລາຍແບບນີ້ກະໄດ້. ເພາະວ່າລາຍສາມຄັດ B ແບບນີ້ນີ້ແມ່ນເຮົາບໍ່ໄດ້ໃຊ້ຕອກສ່ຳກັນ, ໃຊ້ຕອກສາມພ້ານ ສີ່ພ້ານເນາະ. ເລີ່ມແລກນີ້ທາງຈຸດໃຈກາງມັນນີ້ເຮົາໃສ່ຕອກນ້ອຍ ນີ້ໃສ່ຕອກນ້ອຍໆ ສານ ທັງສອງຂ້າງເລີຍເນາະ, ໃສ່ຕອກນ້ອຍສານ. ຈາກນັ້ນເຮົາກໍໃສ່ຕອກໃຫຍ່ຂຶ້ນມາອີກໜ້ອຍໜຶ່ງ, ໃຫຍ່ຂຶ້ນມາອີກໜ້ອຍໜຶ່ງ ສານຂ້າງລະ 4 ເຊັນ ຫຼືວ່າຂ້າງລະ 5 ເຊັນກໍໄດ້. ຫຼັງຈາກນັ້ນກໍໃສ່ຕອກໃຫຍ່ຂຶ້ນມາອີກໜ້ອຍໜຶ່ງ ສານຂ້າງລະ 4 ເຊັນ 5 ເຊັນ ແລ້ວກໍໃສ່ຕອກໃຫຍ່ຂຶ້ນມາເລື້ອຍໆ, ໝາຍຄວາມວ່າເຮົາໄດ້ໃສ່ຕອກສີ່ພ້ານຢູ່ນີ້ເນາະ, ສີ່ພ້ານ. ເຮົາໃສ່ຕອກສະເໝີກັນກໍໄດ້ເນາະ, ມັນກໍຈະໄດ້ລາຍງາມຄືກັນ, ແຕ່ວ່າເຮົາໃສ່ຕອກນ້ອຍແລ້ວຕອກໃຫຍ່ສະຫຼັບຂຶ້ນມາ ມັນກໍຈະເປັນລາຍສວຍງາມອີກແບບໜຶ່ງອີກ. ທາງຈຸດໃຈກາງມັນເຮົາຈະເຫັນລາຍນ້ອຍ, ທາງຂອບຂ້າງຂອງມັນເຮົາຈະເຫັນລາຍໃຫຍ່. ໝາຍຄວາມວ່າມີຕອກສີ່ພ້ານທີ່ສານເຂົ້າໄປໃນມື້ນີ້ເນາະ, ທີ່ສານເຂົ້າໄປນີ້. ດຽວນີ້ຫາກໍສານພ້ານທີໜຶ່ງ ພ້ານທີສອງເນາະ, ຈັກໜ້ອຍກໍເລີ່ມພ້ານທີສາມ ທີສີ່ຂຶ້ນໄປອີກເນາະ, ແລ້ວແຕ່ຄວາມຕ້ອງການຂອງເຮົາ. ນີ້ສານໄປແບບນີ້. ສານລາຍແບບນີ້ ຖ້າເຮົາໃຊ້ຕອກຕ່າງສີກັນ ສານສອງຂ້າງ ຖ້າຕອກຕ່າງສີກັນ ມັນຈະເຫັນລາຍເດັ່ນຊັດສວຍງາມ. ອັນນີ້ເຮົາໃຊ້ຕອກສີດຽວກັນ ແຕ່ເປັນຕອກຕິວທັງໝົດເນາະ. ເຮົາປະໄວ້ດົນແລ້ວມັນກໍແຫ້ງ ມັນກໍຢາກເປັນສີຂາວ ມັນບໍ່ອອກສີຂຽວແລ້ວ. ເຮົາປະຕອກນີ້ໄວ້ດົນນານແລ້ວ ມັນແຫ້ງແລ້ວເນາະ, ແຕ່ວ່າໃຊ້ງານໄດ້ຄືເກົ່າ. ເຮົາຕ້ອງການໃຫ້ມັນອ່ອນ ເຮົາກໍສີດນ້ຳໃສ່ອີກເນາະ, ພົມນ້ຳໃສ່ ມັນກໍສານໄດ້ງ່າຍ. ພະຍາຍາມກົດຕອກໃຫ້ມັນຈຳກັນ ຈະໄດ້ລາຍອອກມາແບບນີ້ພີ່ນ້ອງ, ລາຍອອກມາປະມານນີ້ພີ່ນ້ອງ. ທາງພື້ນມັນກໍເປັນແບບນີ້. ນີ້ເຮົາກໍສານຕໍ່ໄປເລື້ອຍໆເນາະ, ສານຕໍ່ໄປເລື້ອຍໆ. ຖ້າເຮົາບໍ່ເຂົ້າໃຈ ແມ່ນເລີ່ມງານທີ່ຕົງກາງຫັ້ນ, ນຳແບບຕົວເກົ່າມັນຂຶ້ນມາ, ນຳແບບຕົວເກົ່າມັນຂຶ້ນມາ, ມັນຮອດໄລຍະໃດເນາະ, ຈາກຂ້າມໜຶ່ງ ບໍ່ແມ່ນຂ້າມໜຶ່ງ ຈາກຍົກໜຶ່ງເນາະ, ຈາກຍົກໜຶ່ງເຄິ່ງກາງນັ້ນ ແລ້ວກໍມາຍົກສາມເຄິ່ງກາງ ແລ້ວກໍມາຍົກຫ້າເຄິ່ງກາງ, ຈາກນັ້ນກໍແມ່ນຂ້າມໜຶ່ງເຄິ່ງກາງ, ຂ້າມສາມເຄິ່ງກາງ, ຂ້າມຫ້າເຄິ່ງກາງ. ສອງຟາກຂ້າງນັ້ນອອກເປັນລາຍສາມ. ຢ່າລືມວ່າຕອນທີ່ເຮົາຂ້າມໜຶ່ງເສັ້ນເຄິ່ງກາງນັ້ນ ສອງຂ້າງກໍແມ່ນຂ້າມສາມຍົກສາມ. ຕອນເຮົາຂ້າມສາມເສັ້ນເຄິ່ງກາງນັ້ນ ສອງຂ້າງກໍຂ້າມສາມຍົກສາມຄືກັນ. ແລະຕອນເຮົາຂ້າມຫ້າເສັ້ນເຄິ່ງກາງນັ້ນ ສອງຂ້າງກໍຂ້າມສາມລອດສາມຄືກັນ. ສານແບບນີ້ຈະງ່າຍກວ່າເນາະ, ລາຍສາມແບບນີ້ສານງ່າຍ. ໝາຍຄວາມວ່າເຮົາເຂົ້າໃຈລອບດຽວລະສານເປັນເລີຍ. ເຮົາເຂົ້າໃຈແຕ່ລອບແລກ, ລອບແລກນີ້ແມ່ນຂຶ້ນໜຶ່ງເສັ້ນ ຂຶ້ນສອງເສັ້ນ, ບໍ່ແມ່ນຂຶ້ນໜຶ່ງເສັ້ນ ແລ້ວຂຶ້ນສາມເສັ້ນ ຂຶ້ນຫ້າເສັ້ນເຄິ່ງກາງນັ້ນ. ສອງຟາກຂ້າງເປັນລາຍສາມ. ຫຼັງຈາກນັ້ນກໍແມ່ນລົງໜຶ່ງເສັ້ນ ລົງສາມເສັ້ນ ລົງຫ້າເສັ້ນເຄິ່ງກາງນັ້ນ, ສອງຟາກຂ້າງເປັນລາຍສາມ. ຖ້າເຮົາເຂົ້າໃຈບ່ອນນີ້ລະສຳເລັດເນາະ. ອັນນີ້ກໍຈະໄດ້ປະມານນີ້ເນາະ. ນີ້ເປັນລາຍອອກມາແບບນີ້ ສວຍງາມພີ່ນ້ອງ. ທາງກາງນ້ອຍ ສອງຟາກຂ້າງລາຍໃຫຍ່. ເປັນລາຍຊາມສວຍງາມ. ຢ່າລືມຝຶກຫັດສານໄດ້ຖ້າສົນໃຈເນາະ. ຂອບໃຈເດີທີ່ຕິດຕາມຊົມຄລິບ.